ຽບຮ້ອຍແລ້ວບາດນີ້ເນາະ. ແມ່ນໆ ເພາະວ່າຄັນຍັງບໍ່ລຽບຮ້ອຍກໍຍັງຂາດຈັກມາຕັດເສົາຕັດອີ່ຫຍັງນີ້ແຫຼະ ແລ້ວກະເລື່ອຍເນາະ ມາເລື່ອຍໄມ້ເລື່ອຍຫຍັງຈັ່ງຊີ້ນະ. ບໍ່ໄດ້ ຄັນມີຜູ້ໃຈດີຊື້ຈັກໃຫ້ມາຕັດເສົາເຮັດເຮືອນແລ້ວກໍໄດ້ໃຊ້ຈູດຖ່ານພ້ອມເນາະ. ໂດຍ ໂດຍ. ແມ່ນແຫຼະ. ໂອ້ຍ ຊ່າງເປັນອີ່ຫຼີອັນນີ້ ມ້າງລຽບຮ້ອຍ ໄຄແນ່ແຕ່ມີໄມ້ ໄມ້ມັນບໍ່ໄດ້ດອກເບິດບໍ່ ເຈົ້າເບິ່ງນະ? ມັນກະແບບອັນໃຊ້ໄດ້ກະມີໄດ໋ບ່າວ ອັນໃຊ້ບໍ່ໄດ້ມັນກະຫຼາຍ ສ່ວນໃຊ້ໄດ້ມັນກະຊິມີໜ້ອຍຢູ່ໄດ໋ ເອື້ອຍມົດວ່າ. ພໍໄດ້ຢູ່ເນາະ ແຕ່ ເລັມເອົາຊິພໍໄດ້ຢູ່ຫັ້ນນະ. ເລັມເອົາແຖວນັ້ນແຫຼະ. ຄັນພໍບໍ່ພໍກະແບບວ່າພໍໄດ້ປູ ແບບວ່າພໍເຮົາຂຶ້ນຢູ່ກ່ອນຫຍັງແນວນີ້ກໍໄດ້ ເພາະວ່າມັນຈຳເປັນເນາະ. ໂດຍ ໂດຍ ເອົາເຮັດພໍອັນຢູ່ກ່ອນ ແລ້ວເຄື່ອງມຸງມັນເດ ແບບວ່າສົມມຸດບໍ່ມີຜູ້ຊ່ອຍຜູ້ຫຍັງ ຊິເອົາໃນໃສບາດນີ້ແມ່ນບໍ່? ກະເຄື່ອງມຸງເຄື່ອງຫຍັງກະ ໂອ້ ບ່າວມາເວົ້າແນວນີ້ກະຄາຍເນາະ ກໍບໍ່ມີຄຳຕອບແລ້ວ ແບບວ່າມ້າງແລ້ວກະຢ້ານອັນພໍ່ຕູ້ແມ່ຕູ້ເວົ້າແລ້ວ ຄັນຍັງບໍ່ໄດ້ມຸງ ຍັງບໍ່ມີຝາແອ້ມອີ່ຫຍັງຊີ້ກະ ເພາະວ່າມ້າງຂອງເພິ່ນ ເພິ່ນກະຄິດວ່າຊິເຮັດໄດ້ ມ້າງແລ້ວບັດເຮັດບໍ່ໄດ້ ເອື້ອຍມົດກະບໍ່ມີຄຳຕອບແລ້ວນີ້ນະ. ແມ່ນແລ້ວ ກໍແນວພໍ່ຕູ້ເພິ່ນເວົ້າວ່າມ້າງແລ້ວຕ້ອງເຮັດ ເພິ່ນວ່າເນາະ. ໂດຍ ໂດຍ. ຄັນບໍ່ເຮັດລະລາວຮ້າຍ ລາວວ່າ ຄັນເຮັດລະລາວບໍ່ຮ້າຍ ແມ່ນບໍ່ມື້ນະ? ໂດຍ. ລາວເວົ້າແບບນີ້ເນາະ. ໂດຍ. ເອົາ ຕາກໝອກບໍ່ວ່າ ພໍ່ຈ້ອຍວ່າໃຫ້ນອນຕາກໝອກເອົາບໍ່ວ່າ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ໂດຍ ພີ່ນ້ອງ ສະບາຍດີ ສະບາຍດີພີ່ນ້ອງ FC ກໍຄືບ່າວວັດກະຍັງຢູ່ເຮືອນຢູ່ ເປີດພາບຂຶ້ນນີ້ເນາະ ເຫັນພໍ່ຈ້ອຍເພິ່ນໂທມາພີ່ນ້ອງເອີຍ ເພິ່ນສົ່ງຮູບມາຫຼາຍ ເພິ່ນມ້າງເຮືອນເນາະ ເຮົາບໍ່ຢູ່ເຮືອນ ກີ້ນີ້ນະ ເມືອເຮືອນຍ່າຫາຍກໍມານີ້ ມີແຕ່ວ່າເຮົາຊິໂທກັບເບິ່ງພີ່ນ້ອງ ເພິ່ນມີເລື່ອງໃດ ມີວຽກໃດພີ່ນ້ອງເອີຍ ຄືວ່າໂທມາແລ້ວກໍສົ່ງຮູບມາ ມ້າງເຮືອນຫຼັງນັ້ນລະ ເພິ່ນວ່າ ເພິ່ນບໍ່ມີແນວອັນຊິມຸງ ມ້າງ ແຕ່ການມ້າງຢາກມ້າງ ເພາະວ່າຢ້ານພໍ່ເຖົ້າເພິ່ນຮ້າຍ ເພິ່ນວ່າມ້າງແລ້ວບໍ່ເຮັດຫັ້ນນະ. ມີແຕ່ວ່າໄປເບິ່ງໄປຊົມນຳກັນເລີຍ ເພິ່ນຊິເວົ້າຫຍັງໃຫ້ FC ຟັງແດ່ພີ່ນ້ອງເອີຍ ໄປ. ເອົາບໍ່ບາດນີ້? ຈັ່ງວ່າບໍ່ທັນໄດ້ຈັກໄດ໋ ທັນໄດ້ເຫັນອີ່ຫຍັງຢູ່. ອໍ ອ້າວ ໃສລະ ເຍືອງກ້ອງໃຫ້ເບິ່ງແດ່. ໂອ້ ມ້າງລົງເບິດແລ້ວບາດນີ້ເນາະ. ແມ່ນ. ໂດຍ ໂດຍ ແລະເສົາໂຕເກົ່າມັນກໍບໍ່ແມ່ນໄດ້ລະມາ? ໄດ້ຢູ່ ເສົາເກົ່າມັນກໍຍັງໄດ້ຢູ່. ມັນບໍ່ທັນດອກເນາະ. ຍັງ ຍັງ ແຕ່ໄມ້ນີ້ກໍໄດ້ເລືອກເອົາແຖວນີ້ ນຳໄມ້ໝ່ອງເອົາລົງນີ້ໄດ້ເລືອກເອົາ ອັນນີ້ກໍໄດ້ ກໍພໍຊິໄດ້ຢູ່ນະ ໄມ້ຕອກ ໄມ້ອີ່ຫຍັງມັນກໍໄດ້. ເອົາ ໄມ້ມັນ ໂຕມັນຍັງດີກໍຍັງມີຢູ່ ເປັນໄມ້ເກົ່າໂບລານເນາະ. ຍັງດີ ຍັງດີ. ແນວຕັດມັນບໍ່ມີ. ຍາກແຕ່ມັນນັ້ນ ບໍ່ທັນມີແຕ່ເຫຼັກເລື່ອຍຕັດນ້ອຍແຫຼະ ຕັດເລື່ອຍກັດສະປາອັນນັ້ນແຫຼະ ຕັດກຽນໂຕໃດມັນດອກມັນຫຍັງຫັ້ນນະ. ໂອ້ ແບບວ່າກັບແມັດໄດ້ມີບໍ່? ບໍ່ມີໄດ໋ບ່າວເອີຍ. ເຮີ້ຍ ມີຫຍັງເລີຍ ຫຍັງວະ? ມີແຕ່ໄມ້ຄ້ອນນີ້. ຄ້ອນກໍ ຄ້ອນກໍພອດອັນດຽວ ປ່ຽນກັນຕອກຢູ່ດຽວນີ້ຫັ້ນ ປ່ຽນກັນຕ່ອຍຢູ່. ຄ້ອນຕີໄດ໋. ແມ່ນ. ໂອ້ ແລ້ວເຮັດສອງຄົນ ເຮັດສອງຄົນກັບລຸງນີ້ແຫຼະ. ໂອ້ ເພິ່ນກໍມາຊ່ອຍເນາະ. ແມ່ນ. ຫາກໍລົງມືມ້າງອັນຕອນເຊົ້ານີ້ບໍ່ ຫຼືມ້າງແຕ່ວານນີ້? ມ້າງຕອນເຊົ້ານີ້ແລ້ວ ມ້າງເຊົ້າ. ໂອ້ ໄປໝົດໄດ້ ລາວໄປໃສມານີ້ ຄືບໍ່ເຫັນ? ເພິ່ນກໍຂຸດໄມ້ແປ້ນໄມ້ຫຍັງກອງນີ້ແຫຼະ ສອງຄົນກໍວ່າ ຊ່ອຍກັນ ຊ່ອຍກັນເນາະ. ໂອ້ ຢູ່ພຸ້ນຈັກວ່າລົມແຮງ ສຽງດັງໂກກໆເກກໆຈ່ອຍໆ. ລົມແຮງຢູ່ໃດ໋. ຊ່າງເປັນແທ້ເນາະ. ໂດຍ. ເຫຼັກຕະປູກໍຂາດບໍ່? ຂາດຫັ້ນແຫຼະ. ສົມມຸດວ່າເລີ່ມເຮັດນີ້ຕ້ອງໃຊ້ຫຍັງ ເວົ້າໃຫ້ຟັງແດ່ກວ່າ ເຈົ້າກໍໄດ້. ເລີ່ມເຮັດມັນກໍຫຼັກໆ ມັນກໍຕະປູແຫຼະ ໄດ້ຕອກໄດ້ຫຍັງຫັ້ນນະບາດ. ອໍ ຫຼັກໆ ມັນຕະປູ ແມ່ນ ແລ້ວກໍເຫຼັກຕັດ. ແມ່ນໆ. ຍົກຂຶ້ນນະເນາະ. ໂດຍ. ແຕ່ວ່າມັນກໍຂາດຫຼາຍອັນຢູ່ ສົມມຸດຍົກຂຶ້ນເຮັດກໍເປັນເຄື່ອງມຸງ ເປັນຕຳປູ. ແມ່ນ ແມ່ນ ແລ້ວຂາດຫຼາຍ ແລ້ວເວົ້າລວມແລ້ວມັນກໍຂາດ ເວົ້າຢາກວ່າເບິດທຸກສິ່ງທຸກຢ່າງເລີຍນະ ເວົ້າເລື່ອງຂາດນີ້. ອັນໄມ້ນະ ມັນມີພໍຢູ່ລະຫວາ ລຸງຈ້ອຍ ເຮືອນນະ ສົມມຸດເຮົາເຮັດເຮືອນນ້ອຍ. ພໍ ໄມ້ຫັ້ນພໍ ໄມ້ນີ້ພໍຢູ່ ໄມ້ແປ້ນຍັງພໍນະ. ໂດຍ. ຂາດເຄື່ອງມຸງກັບອັນ ມຸງກັບອັນແນວແອ້ມແນວຫຍັງນີ້ແຫຼະຂາດ ອັນນີ້. ອໍ ຕະປູ ຂາດເຄື່ອງມຸງກັບຝາເນາະ. ໂດຍ. ອໍ ເສົານີ້ຊິໄດ້ຕັດຢູ່ ເສົານີ້ມັນຍາວໂພດ. ໂດຍ ໂດຍ ຫາແນວຕັດກໍໄດ້ດອກນະ ເປັນເລື່ອຍເປັນຫຍັງນະເນາະ. ໂດຍ. ອັນສົມມຸດເຮັດເຮືອນແລ້ວ ຢູ່ພຸ້ນເລີຍ ບາດນີ້ລະຫາຈັກຫາຫຍັງມາ ອັນດຳເນີນເຮັດຖ່ານເລີຍບໍ່ແຜນເຈົ້າ ຫຼືວ່າໃດ? ໂດຍ ວ່າແນວນັ້ນຫັ້ນແຫຼະ ວ່າຢາກເລີ່ມຕົ້ນເຮັດຖ່ານແຫຼະເປັນຫຼັກ. ເພາະວ່າຢູ່ເຂດນັ້ນ ເວົ້າງ່າຍໆຊະເນາະ. ແມ່ນ ເຮັດຖ່ານຍັງໄຄຢູ່ ເອົາຖ່ານເອົາຟືນເອົາຫຍັງລົງແລ້ວຈູດມັນຕິດ ມັນຍັງລະອັດ ແລ້ວຍັງໄປຫາເຮັດງານແຖວໃກ້ບ້ານກໍພໍໄດ້ຢູ່. ແບບປະບໍ່ໄດ້ແລ້ວ ກໍໄດ້ເຮັດຖ່ານ ມັນອັນນັ້ນແດ່ ມັນກໍຂາຍງ່າຍແດ່ ຖ່ານກໍໄດ້. ມັນມີຄົນໄປຮັບຊື້ຕະຫຼອດເນາະ. ໂດຍ. ແບບວ່າພາກັນເຮັດແລ້ວກໍ ຄັນບໍ່ຢາກເອົາໄວ້ຢູ່ເຮືອນກໍແບບວ່າແກ່ອອກຂາຍຕາມທາງດຳກໍ ມັນກໍຂາດຫັ້ນນະບ່າວ ພໍໄດ້ຂາຍ. ເອົາລົດໄຖແກ່ໄປຂາຍກໍໄດ້ເນາະ. ແມ່ນ ໄດ້. ອໍ ພາກັນກິນເຂົ້າກິນນ້ຳກັບຫຍັງຊະ ມ້າງເຮືອນກະທຶກນອງອັນນີ້ຮະ. ໂອ້ຍ ກິນໄກ່ລຸງໂຕໜຶ່ງ. ໂອ້ ຂ້າໄກ່ລຸງ. ເອີ ມັນບໍ່ມີເດ້ຊະ ກໍຂ້າໄກ່ລຸງແຫຼະກິນ. ຂ້າໄກ່ ຂ້າໄກ່ເຈົ້າໂຕໜຶ່ງ. ໄປຢູ່ຫັ້ນຮອດອາທິດໜຶ່ງນີ້ ໄກ່ລຸງບໍ່ຍັງຈັກໂຕບາດ. ນັ້ນແຫຼະ ກິນໂຕດຽວນີ້ກໍຢ່າແລ້ວ ໃຜກິນຫຼາຍ. ຫາແນວອື່ນກິນນຳເນາະ. ແມ່ນ. ໂອ້ ໂອ້ ອັນໃດເອື້ອຍມົດລາວເຮັດຫຍັງຊັ້ນນະ? ແມ່ນໝາກຂາມ. ເກັບ ບໍ່ ເກັບໄມ້ນີ້ແຫຼະ ເກັບອັນນັ້ນແອກຄວາຍໄປຫ້ອຍມ້ຽນ. ຖາມລາວດູ ອັນໝາກຂາມໃນຕົ້ນນະ ລາວແພງບໍ່? ກໍບໍ່ແພງແຫຼະ ບ່າວເຫັນ ບ່າວເຮັດແນວໃດ? ໂຍ ເພິ່ນສັ່ນຂາຍແລ້ວ ມັນສຸກບໍ່ລະແບ້ ໄວ້ຫຼົ່ນຖິ້ມຊື່ນະ ມັນຄືດົກຢູ່. ຊັ້ນ ແລ້ວວຽກກໍວ່າຊິຂຶ້ນຊັ້ນລົງຢູ່. ເອີ ວ່າຊັ້ນຢູ່ ຄັນມັນບໍ່ມີບ່ອນຂາຍບໍ່ຢູ່ພຸ້ນ ຫຼືວ່າໃດ? ຈັງຫວະ ກໍບໍ່ທັນໄດ້ຖາມເພິ່ນ. ຄັນບໍ່ມີບ່ອນຂາຍ ຫຼືວ່າ ຂ້ອຍຂຶ້ນໄປ ຫຼືວ່າ ບ່າວຊິຊື້ບໍ່? ເອີ ຂ້ອຍຊິຊື້ເອົາ ຄັນວ່າບໍ່ມີຜູ້ຊື້ແທ້ຢູ່. ໂອເຄ ຊັ້ນ ຄັນບ່າວຊິຊື້ກໍຊິຊັ້ນ ແລ້ວຊິຊັ້ນລົງ ແລ້ວບ່າວມາຊື້ເອົາ ບໍ່ຍາກເດ້. ເອີ ຊັ້ນໃສ່ຊອບ ໃສ່ຊອບໄວ້ ຂ້ອຍກໍໄປຊື້ເອົາ. ດຽວເອື້ອຍມົດຊິຂຶ້ນຊັ້ນດອກຊະ. ເອື້ອຍມົດບໍ່ຊິຂຶ້ນຊັ້ນນະ ຂຶ້ນໄດ້ບໍ່? ໂດຍ ໂດຍ ບ່າວບອດຊື້ເດີ. ໂລເທົ່າໃດລະ ຊິຂາຍໃຫ້ຂ້ອຍນະ? ກະຂາຍໂລຕາມທີ່ເຂົາຂາຍໃນຕະຫຼາດຫັ້ນ. ແລ້ວຂ້ອຍຊິມາຂາຍອັນຕໍ່ແບບໃດບາດນີ້? ຕົກເນາະ. ສົມມຸດວ່າອັນເຂົາຊື້ໂລ 6000 ຂ້ອຍຕ້ອງຊື້ໂລ 5000 ເພື່ອໃຫ້ຂ້ອຍກິນກຳໄລ 1000. ອ້າວ ເຮັດແນວໃດ ຊະ? ກະເອື້ອຍມົດໄດ້ທຶນໄດ້ກຳໄລຊະ. ອ້າວ ມັນບໍ່ໄດ້ຊື້ໝາກຂາມຫັ້ນ ເຈົ້າ ມັນຂຶ້ນຊັ້ນເອົາ ຂຶ້ນຊັ້ນໄວ້ດີກວ່າຖິ້ມເດ້ເອື້ອຍມົດເອີຍ. ໂດຍ ໂດຍ ເພາະວ່າປີຕະເກົ່າກໍມີແຕ່ເອື້ອຍມົດຂຶ້ນໄປຊັ້ນເດ້ຊະ. ຕົ້ນນີ້ໄດ໋ ມັນກະດົກເດ້ລະ ໝາກຂາມຕົ້ນນີ້ເນາະ. ໂດຍ. ໂອ້ ສ້າງເປັນມ້າງເຮືອນບາດນີ້ ພໍ່ລຸງເຮັດ. ໂດຍ. ແລະຕັ້ງບ່ອນເກົ່າບໍ່ເອື້ອຍມົດ ຫຼືວ່າຍ້າຍໄປຕັ້ງບ່ອນແຄມທາງບາດນີ້? ຍ້າຍໄປຕັ້ງບ່ອນແຄມທາງບໍ? ຫຼືວ່າວ່າໃດ? ບໍ່ ແຕ່ວ່າພໍ່ຈ້ອຍເພິ່ນຢາກຕັ້ງຢູ່ບ່ອນເກົ່າ ແລ້ວວ່າແຄມທາງເພິ່ນຢາກໄດ້ແບບວ່າປຸກຕູບນ້ອຍ ແບບວ່າເພິ່ນຢາກແປງມໍໄຊ ແປງອັນລົດຈັກເດ້ຊະ. ໂອ້ ສະແດງວ່າໂຄງການນີ້ຊິຢູ່ພຸ້ນເລີຍຈົນແກ່ເຖົ້າເນາະ. ໂດຍ ໂດຍ. ໂອ້ ກະດີເດ້ລະ ບໍ່ຕ້ອງໄປຫາວ່າຢູ່ອື່ນ ມັນມີບ່ອນຢູ່ບ່ອນເຊົາ. ບໍ່ເຊື່ອບໍ່ຕ້ອງລະ ຢາສູບມັນກະບໍ່ມີ ແລ້ວກະກາເຟກິນກະບໍ່ມີ. ເປັນຫຍັງຫັ້ນນະ ເງິນມາແຕ່ໃສຫັ້ນນະ ເບິດເນື້ອເບິດໂຕບໍ່? ຂໍໃນອັນເອື້ອຍລ່ຳຫັ້ນແຫຼະ ຂໍໃນເອື້ອຍໝົດນະ. ເອີ ພໍ່ຈ້ອຍເອົາເງິນມາໂຊເລີຍບາດນີ້. ຈ້າງເປັນລະ ພຸ້ນແຫຼະ ຂ້ອຍກະຊິຂຶ້ນໄປຢ້ຽມຢູ່ມື້ໜ້າກ່ອນ ບາດນີ້ມັນສວາຍແລ້ວ ມັນໄກເອື້ອຍໝົດເລີຍ. ໂດຍ ໂດຍ. ມັນອັນ ເພື່ອໄປຮອດເນາະ ລົມບາດນີ້ນະ. ຕອນນີ້ບ່າວບອດໄປໃສຊະ? ຕອນນີ້ຢູ່ໃນເຮືອນ. ໂດຍ. ຍັງຢູ່ເຮືອນຢູ່ ບໍ່ໄດ້ໄປທາງໃດມານີ້ ຮູ້ສຶກເປັນໄຂ້. ໂດຍ. ເອື້ອຍໝົດກໍຍັງເຈັບຄໍ ເມື່ອຄືນນີ້ໄອເບິດຄືນ ເຈັບຄໍຢູ່ດຽວນີ້ຫາ ແຕ່ວ່າມາຝືນເຮັດວຽກນຳເພິ່ນອີກ ອີຫຍັງກໍບໍ່ຮູ້ນີ້ບາດນີ້. ມັນອາກາດປ່ຽນເນາະ. ແມ່ນໆ ເມື່ອຄືນນີ້ກໍລົມແຮງບ່າວ. ມັນລົມແຮງເດ້. ລົມແຮງແບບວ່າລົມໜາວຜິດປົກກະຕິເນາະ ເມື່ອຄືນນີ້ຫາ. ແມ່ນ ອາກາດດຽວຮ້ອນ ດຽວໜາວ ດຽວລົມຢູ່ໆ ມັນກະສູ້ບໍ່ໄຫວແລ້ວອາກາດ. ໂດຍ ໂດຍ. ບໍ່ຈັກຄວາມເຮັດ ໂອ້ ມ້າງລຽບຮ້ອຍແລ້ວບາດນີ້ເນາະ. ແມ່ນໆ ເພາະວ່າຄັນຍັງບໍ່ລຽບຮ້ອຍກໍຍັງຂາດຈັກມາຕັດເສົາຕັດອີຫຍັງນີ້ແຫຼະ ແລ້ວກະເລື່ອຍເນາະ ມາເລື່ອຍໄມ້ເລື່ອຍຫຍັງຈັ່ງຊີ້ນະ. ເອົາໄດ້ ຄັນມີຜູ້ໃຈດີຊື້ຈັກໃຫ້ມາຕັດເສົາເຮັດເຮືອນແລ້ວກໍໄດ້ໃຊ້ຈູດຖ່ານພ້ອມເນາະ. ໂດຍ ໂດຍ. ແມ່ນແຫຼະ ໂອ້ຍ ສ້າງເປັນອີ່ຫຼີອັນນີ້ ມ້າງລຽບຮ້ອຍ ໃຄແນ່ແຕ່ມີໄມ້ ໄມ້ມັນບໍ່ໄດ້ດອກເບິດວ່າເຈົ້າເບິ່ງນະ. ມັນກະແບບອັນໃຊ້ໄດ້ກໍມີໄດ໋ບ່າວ ອັນໃຊ້ບໍ່ໄດ້ມັນກະຫຼາຍ ສ່ວນໃຊ້ໄດ້ມັນກະຊິມີໜ້ອຍຢູ່ໄດ໋ ເອື້ອຍໝົດວ່າ. ພໍໄດ້ຢູ່ເນາະ ແຕ່ ເລັມເອົາຊິພໍໄດ້ຢູ່ຫັ້ນນະ. ເລັມເອົາແຖວນັ້ນແຫຼະ. ເອີ ຄັນພໍບໍ່ພໍກະແບບວ່າພໍໄດ້ປູ ແບບວ່າພໍເຮົາຂຶ້ນຢູ່ກ່ອນຫຍັງແນວນີ້ກໍໄດ້ ເພາະວ່າມັນຈຳເປັນເນາະ. ໂດຍ ເອີ ໂດຍ ເອົາເຮັດພໍອັນຢູ່ກ່ອນແລ້ວ ເຄື່ອງມຸງມັນເດ້ ແບບວ່າສົມມຸດບໍ່ມີຜູ້ຊ່ອຍຜູ້ຫຍັງ ຊິເອົາໃນໃສບາດນີ້ແມ່ນບໍ່? ກະເຄື່ອງມຸງເຄື່ອງຫຍັງກະ ໂອ້ ບ່າວມາເວົ້າແນວນີ້ກະຄາຍເນາະ ກໍບໍ່ມີຄຳຕອບແລ້ວ ແບບວ່າ ມ້າງແລ້ວກະຢ້ານອັນພໍ່ຕູ້ແມ່ຕູ້ເວົ້າແລ້ວ ຄັນຍັງບໍ່ໄດ້ມຸງ ຍັງບໍ່ມີຝາແອ້ມອີຫຍັງຊີ້ກະ ເພາະວ່າມ້າງຂອງເພິ່ນ ເພິ່ນກະຄິດວ່າຊິເຮັດໄດ້ ມ້າງແລ້ວບັດເຮັດບໍ່ໄດ້ ເອື້ອຍໝົດກະບໍ່ມີຄຳຕອບແລ້ວນີ້ນະ. ແມ່ນແລ້ວ ກໍແນວພໍ່ຕູ້ເພິ່ນເວົ້າວ່າມ້າງແລ້ວຕ້ອງເຮັດ ເພິ່ນວ່າເນາະ. ໂດຍ ໂດຍ. ຄັນບໍ່ເຮັດລະລາວຮ້າຍ ລາວວ່າ ຄັນເຮັດລະລາວບໍ່ຮ້າຍ ແມ່ນບໍ່ມື້ນະ? ໂດຍ. ລາວເວົ້າແບບນີ້ເນາະ. ໂດຍ. ເອົາ ເອົາ ຕາກໝອກບໍ່ວ່າ ພໍ່ຈ້ອຍວ່າໃຫ້ນອນຕາກໝອກເອົາບໍ່ວ່າ. ອັນນັ້ນແຫຼະ ຜ້າບັດຜ້າຢາງໃຫ້ເຈົ້າແລ້ວ ຊື້ໃໝ່ຢູ່ ໂດຍ ອ້ອມໄປກ່ອນ. ໂດຍ. ຟັງເບິ່ງພຸ້ນລະ ຖ້າຂ້ອຍຂຶ້ນໄປອັບເດດ ເທື່ອມີຜູ້ອັນຢາກຊົດຊ່ອຍເລັກໆນ້ອຍໆ ເປັນ ໂດຍ ສັງກະຈອກ ໂດຍ ກະສີ ພໍໄດ້ ໂດຍ ຊ່ອຍກັນ ແລ້ວກໍຜ້າກະຈາດ ພໍໄດ້ແອ້ມເນາະ. ໂດຍ ໂດຍ. ເຫຼັກກະປອກກະປູຕອກກະ ຄັນບ່າວຄຳໄພໄປ ໃຫ້ບ່າວຄຳໄພເອົາໄປ ເກັບເງິນກັນອອກຊ່ອຍກັນແລ້ວ. ໂດຍ. ຈັກເລັກຈັກໜ້ອຍເນາະ ພໍໄດ້ ໂດຍ ໂດຍ ໃຫ້ເຈົ້າຢູ່. ບໍ່ແມ່ນຫຍັງດອກ ມັນລຳບາກໃຈຄືຫຍັງນີ້ ໄປຢູ່ແລ້ວບໍ່ມີບ່ອນຢູ່ເນາະ. ແມ່ນໆ ເພາະວ່າອີ່ຫຍັງມັນກະມ້າງລົງມາເບິດແລ້ວເນາະ ຂອງພໍ່ຕູ້ແມ່ຕູ້ມ້າງລົງມາ ແບບວ່າຮື້ລົງມາເບິດແລ້ວ ມັນກະຊິເອົາຄືນບໍ່ໄດ້ເນາະ ເພິ່ນກະຈັກຊິວ່າແນວໃດແຫຼະ ເອື້ອຍກະ ຖ້າແຕ່ເພິ່ນ ຕອນນີ້ຫະ ຖ້າແຕ່ເພິ່ນຮ້າຍບາດນີ້ເນາະ. ໂດຍ. ໂອ້ຍ ເອົາໃຈຊ່ອຍຂ້ອຍກະໄດ້. ໂດຍ ໂດຍ. ມານີ້ກະທາງບ່າວວຽງຂຶ້ນໄປຫາເຈົ້າບໍ່? ຍັງບໍ່ເຫັນໄດ໋ບ່າວ. ສະແດງວ່າເພິ່ນບໍ່ທັນຮອດ ເພິ່ນກຳລັງແລ່ນລົດໄປຢູ່ ເພິ່ນໂທຫາຂ້ອຍຢູ່ ເພິ່ນວ່າຊິຂຶ້ນໄປພຸ້ນລະ. ໂດຍ ເພິ່ນໂທຊວນ. ໂອ້ ບ່າວວຽງ ບ່າວວຽງ ບ່າວວຽງໃສ? ບ່າວວຽງກັບບ່າວແພດ. ໂອ້ ບ່າວວຽງກັບບ່າວແພດ ເພິ່ນຊິມາມື້ນີ້ບໍ່ ຫຼືວ່າແນວໃດ? ແມ່ນ. ຈັກ ເອື້ອຍມົດຍັງບໍ່ຮູ້ຂ່າວໄດ໋ນີ້ນະ ເອື້ອຍມົດຍັງບໍ່ຮູ້ ເພາະວ່າເຊົ້າມາກໍເຮັດວຽກຢູ່ ຍັງບໍ່ຮູ້ ແຕ່ວ່າຖາມປ້າຈ່ອຍເບິ່ງຮູ້ບໍ່ ຫຼືວ່າແນວໃດ ແຕ່ເອື້ອຍມົດຍັງບໍ່ຮູ້ເນາະ. ຂ້ອຍລະຫາແກະໝາກຂາມຂາຍກ່ອນ ຂ້ອຍກໍໄດ້ ບໍ່ມີເງິນເຕີມນ້ຳມັນລົດຂຶ້ນໄປລະ. ດຽວຊິຂຶ້ນໄປສັ່ນ ແລະໃສ່ກະສອບໄປໃຫ້ຊະ ບ່າວບອດ. ດຽວເອົາໝາກຂາມເຈົ້າມາແກະຂາຍ ພໍໄດ້ ບໍ່ໄດ້ເງິນດອກ ສັ່ນໃຫ້ບ່າວບອດຊື່ໆນີ້ລະ. ພໍໄດ້ຄ່ານ້ຳມັນລົດ ຄ່າເຫຼັກກະປູເຈົ້າ ດ້າມໂລດ້າມສອງນີ້ນະ. ອີຫຍັງນະພໍ່ຈ່ອຍ? ຂ້ອຍຂຶ້ນໄປແຕ່ລະມື້ກະເກັບເງິນກັນຜູ້ລະ 50 50 ຂ້ອຍພຸ້ນ. ໂດຍ. ເຈົ້າຂອງລົດເພິ່ນອອກ 100,000 ບາດນີ້ໄປເທົ່າໃດມື້ລະ ໂອ້ຍວ່າ ຂ້ອຍເບິດເງິນເຕີມນ້ຳມັນຈົນອັນບໍ່ໄດ້ໄປຂ້ອຍມື້ນີ້. ໂດຍ ໂດຍ. ມັນບໍ່ຈັກແນວເຮັດເດ້. ໃສ່ມື ອັນ ໃສ່ມືໃຫ້ເພິ່ນເບິ່ງແດ່ລູກ. ເປັນຫຍັງອັນນີ້ນະ? ກະກັບໂກ້ມັນຂັດ ມັນກົບຫັ້ນແຫຼະ. ໂອ້ ກົບຈົນເລືອດອອກເລີຍບໍ່? ແມ່ນ ແມ່ນ ເອົາຜ້າຫໍ່ໄວ້ຢູ່ ກັບໂກ້ໂຕໃຫຍ່ ເພາະວ່າມັນເຄີຍຢູ່ໃນຖຽງຕັ້ງແຕ່ເອື້ອຍຍັງນ້ອຍພຸ້ນໃດ໋. ໂອ້ ນີ້ ມັນຊິບໍ່ຕິດເຊື້ອຫຍັງບໍ່ບາດນີ້? ຈັກ ເພາະວ່າຍັງບໍ່ໄດ້ເອົາເຮັດຫຍັງໃສ່ ເພິ່ນພັນເລືອດໄວ້. ບໍ່ມີເຊື້ອຕິກັບໂກ້ ເປັນຫຍັງຕິ? ບໍ່ມີເຊື້ອບໍ່ ຄືໝາດອກເນາະ. ລາວຫົວຢູ່ ລຸງປອນລາວຫົວຢູ່. ເດ້ລູກມັນ ເດ້ລູກມັນນີ້ ບ່າວບອດ. ແລ້ວກະໂປ້ໃຫຍ່ນັ້ນເອົາໄປໃສແລ້ວ? ເອົາໄວ້ຂາຍເດີ. ເອົາຂຶ້ນມ່ວງຫາ ຫຼານກໍໄຫ້ຢູ່ ອັນ ບ່າວລອຍໄຫ້ຢູ່ ຢາກໄດ້ຫະ. ໂອ້ ເອົາໄປປ່ອຍແລ້ວ. ເອົາໄປປ່ອຍຢູ່ໃນກົກນີ້ແຫຼະ ບ່ອນກົກຂໍ້ກົກມ່ວງນີ້ເດ້ ຢູ່ບ່ອນອັນຊຸມເຈົ້າມານັ່ງຢູ່ຫົວໂພນນີ້ເດ້ ແຄມໜອງສະນີ້. ເຄື່ອງຂອງກໍເອົາມາເກັບໄວ້ໃນນີ້ກ່ອນ. ປ່ອຍໄປດີແລ້ວ ເຮົາມ້າງບ່ອນຢູ່ເພິ່ນເນາະ. ແມ່ນ ຫາບໍ່ເຫັນແລ້ວ. ເຮົາມ້າງບ່ອນຢູ່ ເຮົາຕ້ອງປ່ອຍໄປແບບນີ້. ນີ້ແຫຼະໄຫ້ຢາກໄດ້ ຫຼານນີ້ແຫຼະໄຫ້ຢາກໄດ້ ວ່າມັນຄົບມືພໍ່ແລ້ວຢາກຈັບ ໃຫ້ຈັບບໍ່ໄດ້ແລ້ວ. ສ້າງເປັນລາວໄປຈັບມັນເຮັດຫຍັງຫັ້ນນະ? ເປັນໂຕໃຫຍ່. ອ້າວ ບໍ່ເຫັນ ລາວຈັບ ລາວບໍ່ໄດ້ຕັ້ງໃຈຈັບນະ. ລາວຈັບກົກເສົາ ກອດກົກເສົາແລ້ວຮ້ອງໃສ່ເຮົາອີ່ຫຍັງນີ້ແຫຼະ ພັດໄປຖືກກັບອັນໂກ້ ມັນກໍເລີຍຄົບຫັ້ນນະ. ກໍເລີຍໄດ້ບາດແຜເຈັບຍ້ອນເນາະ. ໂດຍ ໂດຍ. ຢ່າລືມເດີ ອັນເອື້ອຍມົດ ອັນຂຶ້ນມາຂາມໄວ້ຂ້ອຍນະ ມັນຊິຖິ້ມຊື່ໆນະ. ໂດຍ ໂດຍ ໂດຍ. ຂ້ອຍຊິໃຫ້ ຂຶ້ນກັບແລ້ວ ອັນນີ້ແລ້ວພຸ້ນນະ ບ່າວບອດ ຄືອັນທີ່ນີ້ແລ້ວ ເກັບອີ່ຫຍັງນຳເພິ່ນແລ້ວ ແລ້ວກໍຈັ່ງຊິຂຶ້ນເດີ. ໂອ້ ອັນເກັບ ອັນມ້າງຖຽງ ເກັບກວາດຮຽບຮ້ອຍກ່ອນບໍ່? ອັນພໍ່ຈ້ອຍບອກວ່າຢ່າລືມເດີ ຄັນຊື້ກໍຊື້ມັນພໍຈັກໜ່ວຍໜຶ່ງເດີ ເພິ່ນວ່າ. ຊື້ໝາກຂາມມາໄດ້ ສອງຄົນຊິຂາຍໃຫ້ຈັກໜ່ວຍໜຶ່ງກໍພໍດອກ ພໍໄດ້ຕັດໄມ້ເກົ່າ. ແມ່ນ. ໂອ້ຍເນາະ ບາດນະ ຈັກຊິເອົາເງິນໃສເນາະໄປຊື້ນຳເຈົ້າ ໄປບາດນີ້ ຈົນພໍຈັກ ຈັກມັນໜ່ວຍລະ 5000 3000 ກໍມີ. ເອົາ ໂອ້ຍ ໄດ້ ພໍໄດ້ຈັກ ແບບວ່າຕັດພື້ນນີ້ນະ ບໍ່ ນີ້ນະ. ໜ່ວຍ 2000 ກໍມີ ແຕ່ວ່າມັນລຸ້ນດີລຸ້ນບໍ່ດີຫັ້ນນະ. ຄັນວ່າເອົາລຸ້ນບໍ່ດີກ່ອນກໍໄດ້ເນາະ ບ່າວບອດ ເອົາມາຕັດເບິ່ງ ລາງເທື່ອບຸນເຮົາມັນກໍຊິດີກໍມີເນາະ. ຄັນ ສອງ ກໍຍາຍເວົ້າ. ຄັນສົມມຸດພໍ່ຈ້ອຍແປງເປັນໜ່ວຍ 2000 ກໍໄດ້ ເພາະວ່າມັນອັນໄປອາໄສເຮົາແປງເອົາ. ມັນກໍເປັນນັ້ນແຫຼະ ແປງຈັກມັນກໍໄດ້ຢູ່. ບໍ່ໄດ້ຢູ່ບໍ່? 2 ລ້ານ 7 ຈັກແລ້ວ. 2 ລ້ານ 2 ລ້ານ 7 ໄດ້ປະ? 2 ລ້ານ 7 ບໍ? ໂດຍ ໂດຍ. ໂອ້ 2 ລ້ານ 7 ມັນກໍ 4000 ພຸ້ນແຫຼ້ວ ຂອງແທ້ຢູ່ແລ້ວຊ້ຳນະ. ແມ່ນແຫຼະ ໂຕ 2000 ເລີຍບໍ່ໄດ້ເດ້. ໂຕ 2000 ນີ້ຢ້ານມັນຕາຍໄວບໍ? ໂດຍ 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 ໂດຍ. ໂອ້ ຊື້ມາມັນກໍ ຄັນມັນໄດ້ຕາຍ ມັນກໍໄດ້ຊື້ຊ້ຳ ຊື້ໃໝ່ ມັນໄດ້ຊື້ຄົບເບິດ ນັບແຕ່ຫົວສະແລງ. ເວົ້າງ່າຍໆ 4-5,000 ຂຶ້ນໄປເນາະ. ໂດຍ ໂດຍ ໂດຍ. ໂອ້ ໂດຍ. ບາງ ຊື້ແລ້ວຊື້ 100 ບາດ ແປງກັນເດີນ ຕາຍແຫຼະ. ເອົາ ຄັນຊັ້ນ ອັນ ມື້ອື່ນເດີ ມື້ໜ້າກ່ອນຊິໄປຫາ ມື້ໃດວ່າງໆ ອັນນີ້ບໍ່ໄດ້ໄປ. ໂດຍ ໂອເຄເດີຈ້າ ໂອເຄເດີ ແມ່ມົດເດີ ໄດ້ຍິນບໍ່? ໂດຍ ໂດຍ ສະບາຍດີ. ສະບາຍດີ. ພີ່ນ້ອງເອີຍ ໂດຍ ໄດ້ພູດຄຸຍແລ້ວກໍ ເພິ່ນກໍມ້າງເປັນທີ່ຮຽບຮ້ອຍ ເພິ່ນກໍຄືເຫັນນີ້ລະ ເພິ່ນຂໍໂອກາດຈາກ FC ເພິ່ນວ່າຢາກໄດ້ກະຕ໊ອບນ້ອຍ ຊິຢູ່ພຸ້ນເລີຍບາດນີ້ ພີ່ນ້ອງເອີຍ ຕາມທີ່ຟັງເນາະ. ປະຫວັດກໍຍັງບໍ່ໄດ້ຊ່ວຍໜ້າລ້າງຕາຢູ່ ຕື່ນນອນໃສ່ເສື້ອແຂນຍາວໂຕດຽວນີ້ ພີ່ນ້ອງ ຕ້ອງຂໍອະໄພນຳ ແຕ່ງກາຍບໍ່ເໝາະສົມກໍໄດ້ ພີ່ນ້ອງເອີຍເນາະ. ມີແຕ່ວ່າພຸ້ນລະ ພີ່ນ້ອງເອີຍ ມື້ເຮົາວ່າງໆພຸ້ນລະ ເຮົາຊິຂຶ້ນໄປອັບເດດໃຫ້ເບິ່ງບາດນີ້ ເພາະວ່າເຮົາກະ ຄ່ານ້ຳມັນລົດມັນກະໄກຫັ້ນນະ ເຮົາຊິຂີ່ລົດໄປຢູ່ຫັ້ນກະເກງໃຈເຂົາ ເຮົາບໍ່ມີແນວໄປຊ່ອຍເຂົາ ເວົ້າງ່າຍໆຊະເນາະ. ເອົາ ໂອເຄ ພີ່ນ້ອງເອີຍ ຢູ່ດີມີແຮງເບິດສູ່ຄົນເດີ ບາຍບາຍ ສະບາຍດີ.